ອ້າວ ທຸກຄົນ ນີ້ ທຸກຄົນຍັງຈື່ໄດ້ບໍ່ ຕູ້ນີ້ນະ ລາວມັກເອົາແຕ່ເມຍນ້ອຍນະ ນີ້ ເອົາຜູ້ໃດກໍປະ ເອົາຜູ້ໃດກໍປະ ນີ້ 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 ທຸກຄົນຍັງຈື່ບໍ່ ຊື່ຕູ້ຫຍັງ ຮູ້ບໍ່? ຊື່ຕູ້ກອນນັ້ນນະ ທີ່ອັນມັກນັກຢູທູບເບີເນາະ ມັກໄປຖ່າຍເອົາລາວນະ ແບບເຫັນລາວເທົ່າໃດລະຖ່າຍຖາມເລື່ອງນັ້ນເລື່ອງນີ້ເນາະ ເລື່ອງນອນນຳລູກນຳເມຍ ຖາມຈົນເບິດ. ຫຼັງຈາກນັ້ນລາວກໍບອກ ບອກເລົ່າໄປ ແນວລະເຮັດແນວໃດລາວກໍເລົ່າເບິດນັ້ນເນາະ. ກໍຄືຕູ້ນີ້ລະ ເອົາເມຍມາຈັກເທົ່າໃດຄົນລະປະ ເອົາເມຍເທົ່າໃດຄົນລະປະ. ດຽວເຮົາມາຟັງຄລິບນີ້ນຳກັນ ວ່າມັນເປັນແນວໃດແທ້ເນາະ ເຂົາຈຶ່ງປະເພິ່ນ. ມັນໄປນອນໝົດຄືນ ຂ້ອຍນອນສີມັນໝົດຄືນ ມັນບໍ່ຫຼັບ ອັນນີ້ນອນ ຂ້ອຍນອນສີມັນໝົດຄືນ ເຂົາຕ້ອງຂ້ອຍຫໍ່ເອງ. ເຈົ້າປະຈານພັນໜາເມຍຫຍັງ ຮີຢູ່ຊິນ ເຈົ້າເອົາໄປປະກາດ ຈະເວົ້າຫຍັງຄຳນີ້? ມື້ນະຜ່າໝາກພ້າວ ມື້ນະ ຮ້າຍກັດແຂ້ວໃສ່ເມຍ ເອົາພ້າເຄາະປົກໆ. ບ່າວນ້ອງບໍ່ຢູ່ ບ່າວນ້ອງປົກເມືອເພິ່ນ ເອີ ໄປຫາເອື້ອຍຫານ້ອງມາເວົ້າກ່ອນ ເຈົ້າອອກໄປ ໄປເອົາຕະປູມາຕອກປົກໆ ເຂົ້າມາມ້າງນີ້ ຕອກຕະປູນີ້ ເຫັນບໍ່ນີ້ ຕອກຕະປູນີ້ ເຈົ້າແລ່ນແບບນີ້ ເຈົ້າເວົ້າ 8 ລ້ານ ຢຸດ ໝູໂຕໜຶ່ງເຈົ້າຊິເອົາຄືນ ຢຸດ ເວົ້າດີຂ້ອຍໃຫ້ ເວົ້າບໍ່ດີຂ້ອຍບໍ່ຄືນເງິນ ເຈົ້າຮີເອົາໄປເປີດເຜີຍ ເຈົ້ານີ້ເວົ້າເປັນຄືພາມືເຈົ້ານີ້ ເອີ ຊ່ຳນີ້ມັນບໍ່ພໍຜິດ ຜົວຫາເລື່ອງຫາລາວ ຜົວຢາກປະກັບຂ້ອຍ ຂ້ອຍເກັ່ງກວ່າລາວ ຂ້ອຍຊິບອກໃຫ້ນີ້ ເວົ້າພຽງແລ່ນໃສ່ ເວົ້າພຽງມັນແລ່ນໃສ່ ໃສ່ກະພາຕໍ່ກໍຟາດບໍ່ລະແຂນ ຍ້ອນຫຍັງ ຍ້ອນຂ້ອຍພຽງ ແປວ່າຢ່າກັບຜູ້ນີ້ແລ້ວກໍຍັງຊິເອົາອີກຄືເກົ່າ ເມຍນີ້. ເອີ ກໍຍັງບອກບໍ່ຖືກກໍນີ້ນັ້ນ ວ່າເອົາຊິເອົາແລ້ວເອົານັ້ນ ເອົາເນາະ ເລື່ອງເອົາເນາະ ເລື່ອງເອົານີ້ເອົາ. ເອີ ຄັນວ່າລູກເຈົ້າບໍ່ມາຢູ່ນຳ ຢູ່ຜູ້ດຽວນີ້ ຂ້ອຍເອົາໄດ໋. ເອີ ຂ້ອຍບໍ່ໄດ້ຢູ່ໄດ້ຜູ້ດຽວນີ້ ເອົາເຮັດຫຍັງເມຍນີ້ ບໍ່ຫວັງວ່າເອົານອນນຳ ອັນເວົ້າຂໍອະນຸຍາດນຳລູກນຳຫຼານ ເອົາເລື່ອງຂີ້ເລື່ອງເຊີງ ຂ້ອຍກໍບໍ່ແມ່ນອັນນັ້ນ ເອົາມາຢູ່ນຳກັນເບິ່ງແຍງກັນນີ້ແຫຼ້ວ ເບິ່ງເຈັບເບິ່ງໂຊແມ່ນບໍ່ ເບິ່ງງົວເບິ່ງຄວາຍເບິ່ງໄຮ່ເບິ່ງນານີ້ແຫຼ້ວ ເບິ່ງໄປເບິດທຸກທົ່ວແລ້ວ ຜົວກັບເມຍ ແມ່ນລະວະ ເບິ່ງແລງເບິ່ງງາຍເບິ່ງຫຍັງກັນນີ້ແຫຼະ ບໍ່ແມ່ນວ່າເອົາດ້ວຍວ່າມານອນນຳ ເອີ ໂຕນັ້ນນັ້ນບໍ່ອຶດ ຄືມື້ນີ້ ຂໍແຕ່ມີເງິນໃນຖົງນີ້ ເງິນ 10 ລ້ານນີ້ ຊັບແຕ່ງເມຍນີ້ໄດ້ຫຼາຍເດືອນຈັ່ງໃດ ຄັນຊິປະຢັດວຽກໂຕດຽວນັ້ນໃດ ເອີ ເຈົ້າຈົນເບື່ອພຸ້ນແຫຼະ ຄັນຊິໄປເຮັດຜູ້ດຽວນັ້ນກໍດີ ຊິເວົ້າອຳຫອມຫຍັງ ອັນນີ້ນະ ມັນບໍ່ແມ່ນແນວນັ້ນ. ວ່າມັນເປັນແນວໃດເນາະ ຄືຕູ້ນີ້ນະ ເອົາເມຍນ້ອຍນະ ຈັກຂີ້ເມຍແລ້ວເນາະ ເປັນຫຍັງເຂົາຈຶ່ງຢູ່ນຳບໍ່ໄດ້ເນາະ ອັນນີ້ເນາະ ຂຶ້ນກັບຕົວເອງແຫຼະເນາະ ກໍຄວນປ່ຽນແປງແດ່ນິໄສຕົວເອງນະເນາະ ຄົນມັນຊິຢູ່ນຳກັນໄດ້ຍ້ອນຫຍັງ ກໍຍ້ອນເວລາມີສາຍຄອນເທັນເຂົ້າມາຫາເນາະ ກໍຄືເລື່ອງທຸກມື້ແຫຼະເນາະ ເວລາເກີດບັນຫາກໍມີສາຍຄອນເທັນເຂົ້າມາຫາເນາະ ຫຼືວ່າຢູ່ນຳເຮືອນນຳຊານ ແລ້ວມີສາຍຄອນເທັນເຂົ້າມາແຕ່ລະມື້ແຕ່ລະວັນເນາະ ເວລາເຂົາຖາມຫຍັງກໍຖາມກໍຕອບໄປເບິດທຸກຢ່າງ ບໍ່ເຊີງບໍ່ອຳເລີຍເນາະ ຄົນຍົກໄວ້ເດ້ ແນວສິ່ງມັນບໍ່ເປັນຕາເລົ່າກັນເນາະ ໂຕນອນນຳລູກນຳເມຍກໍຍັງມາເລົ່າໃຫ້ໝູ່ຟັງເນາະ ອັນນີ້ເນາະ ມັນກໍສົມຄວນແລ້ວທີ່ເຂົາຊິຢູ່ໄດ້ບໍ່ແນວນີ້ ຄົນເຮົາມັນກໍອາຍໄດ໋ເນາະ ເວົ້າໄປທົ່ວບ້ານທົ່ວເມືອງ ເຂົາກໍໄດ້ຍິນໝົດແຫຼະ ເວົ້າລົງໃນຄລິບນະ ຜູ້ທີ່ປ່ອຍຄລິບໄປ ມັນກໍໄປໝົດລະ ໂລກໂຊຊຽວນະ ແມ່ນບໍ່? ນີ້ ມັນກໍຮູ້ສຶກຄຳວ່າອາຍຕົວະ ໂຕເປັນຜູ້ເຖົ້າຊິໄປອາຍຫຍັງເດເນາະ ນີ້ແຫຼະເຂົາວ່າຜູ້ເຖົ້າບໍ່ຮູ້ຈັກອາຍ ເຂົາຍັງເດັກນ້ອຍຍັງໜຸ່ມຢູ່ ເຂົາກໍຮູ້ອາຍແຫຼະເນາະ ເວລາເຂົາໄປເຫັນແມ່ນບໍ່? ນີ້ ຜູ້ທີ່ເວົ້າໃຫ້ເຂົານັ້ນແນວນີ້ກໍມີ ເວລາເຂົາເຂົ້າໄປເຫັນເນາະ ມັນກໍບໍ່ຄັກບໍ່ແນ່ໃນໃຈເຂົາ ຕົວເອງລະບໍ່ປ່ຽນແປງຈັກໜ້ອຍນິໄສນະ ໃຫ້ແຕ່ເຂົາເອົາໃຈໂຕເອງ ມັນເປັນໄປບໍ່ໄດ້ດອກ ຕົວເອງເປັນຜູ້ເຖົ້ານະ ໂຕຕ້ອງເຂົ້າໃຈເດັກນ້ອຍເດ້ ຕ້ອງເອົາໃຈເດັກນ້ອຍເດ້ ເພາະວ່າໂຕຢາກໄດ້ເດັກນ້ອຍເດ້ ແມ່ນບໍ່? ເພາະເດັກນ້ອຍຄວາມຄິດມັນຍັງບໍ່ຄືຜູ້ໃຫຍ່ໄດ໋ເນາະ ມັນຍັງບໍ່ທຸ່ນທ່ຽງໄດ໋ ມັນຍັງບໍ່ນິ່ງໃນຄວາມຄິດຫັ້ນນະເນາະ ເຮັດໃຫ້ໃຈແຕກຕື່ນ ມັນກໍໄປແລ້ວແຫຼະ ຄົນເຮົານະ ມັນບໍ່ຄືຜູ້ເຖົ້າດອກ ເຮັດຫຍັງກໍມິດຕະລີຢູ່ນະ ຢາກເວົ້າຫຍັງກໍເວົ້າໄປ ລຳພະລຳໂຈນີ້ເນາະ ນີ້ລະຄົນຂີ້ຮ້າຍເວົ້າຫ້ອງ ຄົນຍອງເວົ້າເກັ່ງເນາະ ກໍຄືສິ່ງທີ່ລາວເວົ້າມາ ບໍ່ໄດ້ເຊື່ອດອກ ຄັນເຈົ້າບໍ່ເວົ້າໃຫ້ເຂົາແນວນັ້ນແນວນີ້ນະ ເຂົາຊິໜີ ອັນນີ້ລະນິໄສບໍ່ປ່ຽນນະ ນິໄສຄືເຈົ້າມັນ ບໍ່ມີໃຜຢູ່ນຳໄດ້ດອກ ເວົ້າຕົງໆລະເນາະ ເວລາຄົນມາຖ່າຍຄອນເທັນຖ່າຍຫຍັງ ໂອ້ຍ ເຈົ້າເວົ້ານີ້ຄັກແທ້ໃດ໋ ຫົວເກີມໆແຫຼະ ພວກທີ່ມາຖ່າຍກໍດີເນາະ ຄົນທີ່ຈິງທີ່ຈະເກັບໄວ້ເດ້ ມັນເປັນຄວາມລັບເດ້ ອັນນັ້ນນະ ສິ່ງທີ່ແນວບໍ່ເປັນຕາເວົ້າຫັ້ນນະເນາະ ກໍເວົ້າແນວອື່ນຊະ ຢ່າໄປຖາມຊະ ຜູ້ທີ່ຖາມກໍຖາມແບບນັ້ນນະເນາະ ຄວນຈະໃຫ້ກຽດເມຍລາວເດ້ ພວກເຈົ້າກໍດີ ຄັນບໍ່ໃຫ້ກຽດລາວແທ້ກໍດີເນາະ ໃຫ້ກຽດຜູ້ຄົນເຂົາເບິ່ງເດ້ ເພ ດຮ່ວມກັນກໍ ເຂົາກໍໃຫ້ກຽດຮ່ວມກັນເດ້ວ່າເນາະ ເພດຍິງເພດຫຍັງ ການເວລາເວົ້າໄປແບບນີ້ນະ ມັນກໍໜ້າອາຍລະວ່າ ແມ່ນບໍ່? ອັນນີ້ເວົ້າຈົນຫຼອນໝົດທຸກຢ່າງຢູ່ ຄົນມັນກໍເນາະ ຜູ້ມັນໄດ້ຍິນມັນກໍ ໂຢ ໃຈມັນບໍ່ຢູ່ໄດ໋ ແມ່ນບໍ່?